ຈົ້າຂອງທີ່ດິນເພິ່ນວ່າແນວໃດຊະ ເພິ່ນບໍ່ໄດ້ເວົ້າຫຍັງບໍ່? ເພິ່ນຖາມວ່ານີ້ ຖາມວ່າແນວໃດ? ເພິ່ນມາຖາມວ່ານີ້ ເພາະວ່າບໍ່ລີມາສຳພາດ ເຮົາບອກວ່າ 35,000 ອັນນີ້ເພິ່ນວ່າ 35,000 ບໍ່ໄດ້ ເພິ່ນມາວ່ານີ້ ມານັ່ງໃນຕຽງນີ້ ເພາະວ່າຈະຢູ່ມັນກໍຊິເຂົ້າ 5 ເດືອນແລ້ວ ເພິ່ນວ່າ ແລະ 35,000 ບໍ່ໄດ້ ເພິ່ນວ່າ. ເອົ້າ ຈະຢູ່ນີ້ ເພາະວ່າມັນເລີຍເດ້ ຕອນເຮົາຕົກລົງກັນນັ້ນ ເພາະວ່າຫາກໍເຂົ້າມາຢູ່ ລາວວ່າ ມັນເລີຍໃກ້ຊິຮອດ 5 ເດືອນແລ້ວ ບໍ່ໄດ້ຫຍັງ ມີແຕ່ 45,000 ລາວວ່າ. ປາຍມັນ ເອົ້າ ຄືເພີ່ມຂຶ້ນໄປອີກ ປາຍມັນ. ຟ້າຝົນຕົກຫາກະຢຸດ ຫາກະເຊົາ ພີ່ນ້ອງເນາະ. ອ້າວ ຖືວ່າຕັດພາບ ຫຼືວ່າເປີດກ້ອງມາມື້ນີ້ກະຄ່ອຍຄ່ຳລົງແລງຢູ່ບ້ານສົງເດີພີ່ນ້ອງເນາະ, ຂຶ້ນກັບນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ມາຢ້ຽມມາຢາມຄອບຄົວທາງແມ່ລູກສີ່ກ່ອນບາດນີ້ພີ່ນ້ອງເນາະ. ທາງສາວເທ ຖືວ່າຫ່າງເຫີນກັນນານແລ້ວເນາະ, ທາງບໍ່ຊຽງບໍ່ໄດ້ເຂົ້າມາຫາເພິ່ນນີ້ພີ່ນ້ອງເອີຍເນາະ. ເຫັນແຕ່ວ່າລ່າສຸດນີ້ທາງບໍ່ດີເຂົ້າມານີ້ກະມາເຫັນສະພາບ ນະ ສະຖານທີ່ເນາະ, ຄືບໍ່ຊຽງກະເຄີຍເຂົ້າມາເຫັນ ແລ້ວກະຖ່າຍທຳອັບເດດໃຫ້ພີ່ນ້ອງ ແລ້ວກະຊ່ວຍເຫຼືອເບື້ອງຕົ້ນໄປກ່ອນແລ້ວກ່ອນໜ້າເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ບັນຍາກາດກະເຢັນໆ ຄຶ້ມໆ ແດ່ເດ້ພີ່ນ້ອງເນາະ, ຟ້າຝົນຕົກຫາກະເຊົາ. ເອົາ ນີ້ແຫຼະພີ່ນ້ອງເນາະ, ກະມາຢ້ຽມມາຢາມອັບເດດທາງສາວເທກ່ອນເນາະ. ເປັນຈັ່ງໃດເນາະ ຄົນນ້ອຍຄອດລູກອອກມາແລ້ວ ແຂງແຮງດີບໍ່ພີ່ນ້ອງເນາະ. ແລ້ວກະເພີ່ມເຕີມນຳເນາະ ເຂດນີ້ກະເລື່ອງທີ່ຊົນທີ່ເຊົານີ້ແຫຼະພີ່ນ້ອງເນາະ ທີ່ພັກອາໄສເນາະ. ພໍດີທາງບໍ່ດີເຮົາກະໄດ້ເປີດສົມທົບຊື້ທີ່ດິນໃຫ້ທາງຄອບຄົວລາວພີ່ນ້ອງເນາະ. ທີ່ດິນນີ້ກະຊື້ຢູ່ໃນໂຊນນີ້ກະ 35,000 ນີ້ແຫຼະພີ່ນ້ອງເນາະ, 30,500 ບາດ. ແຕ່ວ່າທາງບໍ່ດີນີ້ມີຢູ່ໃນຕອນນີ້ນີ້ 12,000 ຫຼືວ່າ 3,000 ບາດນີ້ແຫຼະພີ່ນ້ອງເອີຍເນາະ, ຢູ່ລາວໆ ນີ້ແຫຼະເນາະ ຕາມທີ່ທາງບໍ່ດີແຈ້ງມາເນາະ. ເອົາ ກະມາຢ້ຽມຢາມອັບເດດຖາມໄຖ່ເບິ່ງນຳກັນພີ່ນ້ອງເນາະ, ຊີວິດປະຈຳວັນ ການກິນການຢູ່ເຂົາເຈົ້າຢູ່ກະຕູບນ້ອຍ ໂຍກຍ້າຍໄປທາງໃດເນາະພີ່ນ້ອງເນາະ. ພຸ້ນແຫຼະ ເບິ່ງນຳກັນ. ໂອ້ຍເນາະ ເອົາ ດຽວເອົາອັນນີ້ໄປຝາກລາວກ່ອນ ຈັ່ງບໍ່ຍ່າງເຂົ້າມາອີກ. ຊື້ອັນນີ້ແຫຼະພີ່ນ້ອງເອີຍເນາະ, ທາງນ້ອງໆ ນີ້ຊິມັກດີຢູ່ດອກ. ເປັນເຟີພີ່ນ້ອງເອີຍ. ເປັນຈັ່ງໃດຕົວຕຶງເຮົາເນາະ ຢູ່ຢູ່ບໍ່? ເນາະ ເອົາ ຈັກຊິໄປທາງໃດລາວກະພີ່ນ້ອງເອີຍ ຢູ່ນີ້ແຫຼະ. ຕາມເຈົ້າຂອງເພິ່ນໄລ່ໜີກັນຢູ່ ຄືເວົ້າຫັ້ນແຫຼະເນາະ. ອ້າວ ເປັນຈັ່ງໃດເນາະ ບໍ່ໄດ້ພໍ້ກັນນານແລ້ວ. ຈຳໄດ້ຢູ່ບໍ່ບາດນີ້? ຕ່າງຄົນຕ່າງຈຳບໍ່ໄດ້ແຫຼະເນາະ. ເອົາ ຕົວຕຶງເນາະ. ວ່າຊິມາເອົາຄົນນ້ອຍແຫຼະມື້ນີ້ ວ່າຊິມາເອົານ້ອງໄດ໋ມື້ນີ້. ຮະ ໄຫ້ຢູ່ບໍ່? ເອົາ ເປັນຫຍັງ? ເອົາວ່າ ເອົາເນາະ. ເນາະ ເປັນຈັ່ງໃດກະຕູບນີ້ ມັນຄືລົ້ມຄັກແທ້ນີ້ເອື້ອຍ? ລົມພັດມັນເຊແຫຼະ. ປາໂທ້ ຍ້າຍໃໝ່ແລ້ວບໍ່? ຊິເຮັດຫ້ອງນັ່ງນອນກ່ອນ ມັນບໍ່ມີສັງກະສີ ບໍ່ມີແປ້ນ. ໂຕນີ້ນີ້ນອນບໍ່ໄດ້ແລ້ວໂຕນີ້ເນາະ. ໂດຍ ເພາະວ່າທາງໜ້ານີ້ກະຄານຫັກແລ້ວ. ບັດນີ້ອັນພຸ້ນບໍ່ ນອນຢູ່ຫັ້ນບໍ່ກ່ອນນະ? ໂດຍ. ຍ້າຍມານອນຢູ່ນີ້ແຕ່ເຫິງແລ້ວບໍ່? ເອີຍ ຢູ່ນີ້ໄດ໋. ໂດຍ. ອັນນີ້ກໍສວນມັນເຂົາເຈົ້າໄດ໋ນີ້ກໍເນາະ. ເອົາເນາະ ຈະໂລຍແລ້ວບໍ່? ຮະ ຍັງ ບໍ່ຈັກ ຄືວ່າເປັນລາວເທິງຢູ່ ບໍ່ແມ່ນບໍ່? ເອີຍ ທາງນີ້ໄດ້ຊະ ບໍ່ຮູ້. ບໍ່ຮູ້ ທາງນີ້ບໍ່ຈັກ ທາງນີ້ບໍ່ຮູ້ເລີຍເນາະ. ເອົາລູກ ເອົາ ນົບກ່ອນລູກ. ເອົາ ໂອ້ຍ ຮ້ອນເດ້ນີ້ເນາະ. ເອົາ ພາກັນນີ້ເດີ. ປົງລົງນີ້ລູກ. ມັນມີຢູ່ສອງຊຸດ ເປັນເຂົ້າປຽກເສັ້ນ. ປົງລົງນີ້. ນັ້ນແຫຼະ ພໍພາກັນກິນເດີເນາະ. ອ່ະ ເບິ່ງກ່ອນ ສາວເທ ໜີບໄມກ່ອນ. ເປັນຈັ່ງໃດເນາະ ແຕ່ເຫິງນະບໍ່ ຄອດຄົນນ້ອຍນະ? ຫາກໍໄດ້ 33 ມື້ນີ້. ເອົາ ເດືອນໜຶ່ງໄດ້ເນາະ. ໂດຍ. ໂອ້ ເອົາເນາະ ສະຫຼຸບແລ້ວນີ້ເພດຊາຍບໍ່ ຄືເພດຍິງນີ້? ຜູ້ຊາຍ. ຜູ້ຊາຍ. ອໍ ຍິງສອງຊາຍສອງໄດ້ນີ້ເນາະ. ໂດຍ. ດີເດີບາດນີ້ເນາະ. ກິນໄໝລູກ ພາກັນແກະກິນໂລດ ຊຸມເຈົ້າຢາກແກະກິນເດີລູກເດີ. ເອົາໃສ່ຖ້ວຍມາໄປ. ບໍ່ໄດ້ກິນລູກ ມັນຍັງຮ້ອນຢູ່. ເຮັດໃຫ້ກິນຍັງຮ້ອນ. ໂອ້ຍ ເວົ້າກັບຄົນຢາກກິນຢູ່ແລ້ວເນາະ. ບໍ່ໄດ້ກິນລູກ ມັນຍັງຮ້ອນຢູ່. ໂອເຄ ໂອເຄ ໄປ ສະພາບໄປເບິ່ງຄົນນ້ອຍກ່ອນ ລູກເຈົ້າແດ່ເປັນຈັ່ງໃດເນາະ. ອັນນອນ. ຫື? ອັນນອນ. ນອນບໍ່? ຊື່ແນວໃດນີ້ນ້ອງນະ? ຍັງບໍ່ມີຊື່. ໂອ້ຍ ຜູ້ຊາຍເລີຍຍັງຊິຊື່ຫຳອີກຢູ່. ໂອ້ ປ້າ ຄືມາມືດຈື່ຄືຢູ່ແທ້ບາດນີ້. ເພາະວ່າລາວອອກມາໄດ້ສອງມື້ ເປັນຕາແດງເດ້. ໂອ້ ເປັນຕາແດງ. ເປັນຕາແດງມາສອງເບື້ອງ ແລ້ວມັນໄໝ້ໝົດເລີຍໜ້າຕາໄປປົວ. ໂອ້ ພໍຈັ່ງວ່າຄຶ້ມອັນນີ້ເນາະ. ໄດ້ເດືອນປາຍເດີ ກໍແຂງແຮງຢູ່ດອກເນາະ. ໂດຍ. ບໍ່ໄດ້ເຈັບທ້ອງເຈັບຫຍັງບໍ່? ບໍ່. ເອົາ ຄອດຢູ່ນີ້ເລີຍບໍ່? ໂດຍ ນີ້ເລີຍ. ຢູ່ນີ້ບໍ່? ໂດຍ. ເອົາຕຽງຫາມາແລ້ວກໍເວັງຢູ່ເດ້. ອັນນ່າ ຕຽງອັນຊາຍແນນເຮົາຊື້ມາໃຫ້ນີ້ຄືຢູ່ນີ້ເລີຍແມ່ນບໍ່? ໂດຍ. ໂອ້ ສະແດງວ່າຕຽງນີ້ກໍເນາະ ຕ້ອນຮັບຖືກຢູ່ດອກຊະນີ້ເນາະ. ກໍຍິ້ມແລ້ວພຸ້ນ. ກາງຄືນບໍ່ ຄືກາງເວັນ? ຕອນແລງປະມານ 6 ໂມງ ເຈັບ 6 ໂມງ ແລ້ວກໍພໍດີ 6 ໂມງເຄິ່ງ ໃກ້ຊິຮອດ 7 ໂມງກໍຍັງບໍ່ຮອດ ພໍດີອອກ. ເອົາ ເຈັບບໍ່ໄດ້ຫຶງອັນນີ້ເນາະ? ບໍ່ ເຈັບແລ້ວກໍເຮົາລອງເບິ່ງວ່າເຈັບແລ້ວເຮົາແລ່ນຂຶ້ນມານີ້ ພໍດີຢູ່ບໍ່ຮອດ 20 ນາທີ ພໍດີອອກ. ໂອ້ ໂອ້ ງ່າຍຊະເນາະ. ໂດຍໆ ໂອ້ ອັນນີ້ອູ່ກັນເນາະ ເຮັດຕະໂລ້ບໍ່ມັດນີ້? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ສັດແດ່ນີ້ ອູ່ໃຫຍ່ບໍ່ມີບໍ່? ບໍ່ມີ. ຕາຍເນາະ ນ້ອຍຊ້ຳ ຈັກໜ້ອຍບັດຜູ້ເອື້ອຍມາອຸ້ມຫຼຸດນີ້ບໍ່ແຮງອີກແຫຼະ. ເນາະ ໄດ້ອູ່ໃຫຍ່ຊະເນາະ ນັ້ນກະ ໂດຍ ບໍ່ໄດ້ກວຍ. ຍັງບໍ່ທັນໄດ້ມີຊື່ຢູ່. ຍັງ ຈັກຊິຕັ້ງຊື່ຫຍັງ ບໍ່ຈັກແນວຕັ້ງ ມັນຫຼາຍຄົນ. ສີ່ຄົນນະເນາະ. ໂດຍ. ຍັງບໍ່ທັນໄດ້ຜູກແຂນຜູກຫຍັງບໍ່? ບໍ່ ບໍ່ໄດ້ຜູກແຂນ. ມີແຕ່ວ່າອອກກຳຟືນກຳໄຟຄືບ້ານເຮົານະ ບໍ່ໄດ້ເຮັດບໍ່? ຜູກກະມີແຕ່ພໍ່ຜູ້ດຽວແຫຼະຜູກເອົາ. ຜູກແຕ່ອອກມາແລ້ວກໍແລ້ວ. ຜູກຕອນອອກມາແລ້ວກໍແລ້ວເລີຍເນາະ. ໂດຍ. ຊື່ແນວໃດສະບັດນີ້ເນາະ? ເອົາ ດຽວຕິດຕາມເບິ່ງນຳກັນອີກເນາະ. ເລື່ອງຕັ້ງຊື່ນີ້ຕ້ອງພີ່ນ້ອງ FC ໂລດແຫຼະ ຄັນວ່າອັນນີ້ກະເນາະ. ເນາະ ເອົາ ຍ່າງໂຄ້ງມາພີ້ກ່ອນ. ໂອ້ຍ ເປັນຈັ່ງໃດ ຝົນຕົກຮົ່ວຢູ່ບໍ່? ໂອ້ ຮະ ຮົ່ວແຮງຢູ່ບໍ່? ໂດຍ. ໂອ້ ເນາະ ອັນນີ້ບໍ່ ອັນປຸກໃໝ່ນະ? ໂດຍ. ໂອ້ ໂດຍໆ ໄປຍ່າງໄປພຸ້ນກ່ອນກໍໄດ້ຊັ້ນ. ເອົາ ສະບາຍດີອ້າຍເດີ. ໂດຍ ເອົາເນາະ ກຳລັງຖອກ ອີຫຍັງເກາະ ແມ່ນຖອກຖາກເລີຍເນາະ. ໂດຍ. ກຳລັງຖາກເປືອກ. ຢ້ານຝົນຕົກມື້ແລງ. ນອນຕອນແລງ. ຊິນອນຕອນແລງໄດ້ບໍ່ນີ້? ໂດຍ ຢ້ານຝົນຕົກ. ໂອ້ຍ ເຮັດຫ້ອງໜຶ່ງ ສັງກະສີພໍຊິມາ ຕົວນັ້ນມາໃສ່ຕົວນີ້ ອັນນັ້ນກໍສັງກະສີຮົ່ວອີກເລີຍ. ອໍ ສັງກະສີບໍ່ພໍບໍ່? ໂດຍ. ຍັງຂາດຈັກແຜ່ນອັນນະ? 10 ແຜ່ນ. ໂຊນຝັ່ງນີ້ແຫຼະເນາະ. ໂດຍ. ອັນຍາວຈັກຟຸດເກາະ? 9 ຟຸດ. ຍາວ 9 ເນາະ. ໂດຍ. 9 ຟຸດ ຂາດ 10 ແຜ່ນ. ໂດຍ. ຫ້ອງແປ້ນກໍຍັງບໍ່ມີ ອັນນີ້ກໍມັນດອກພຸ້ນແຫຼະ ພໍໄດ້ນອນຢູ່. ນອນໄປກ່ອນ ຝົນຕົກ. ໄມ້ອັນນີ້ໄມ້ຫຍັງເກາະ? ໄມ້ວິກ. ໄມ້ວິກເນາະ. ໂດຍ. ໄມ້ກົມ. ອັນນີ້ມຸງຕັ້ງຂຶ້ນແຕ່ເຫິງແລ້ວບໍ່ນີ້ນະ? ຕັ້ງ ແທກໄວ້ແຕ່ບໍ່ສຽງມາຫາກະຕັ້ງ ອັນນີ້ໄດ໋ ໂອ້ ມື້ນີ້ນະເລັ່ງນະ ຊິມານອນຢູ່ນີ້ຊັ້ນບໍ່? ໂດຍ ເອົ້າ ຝັ່ງນີ້ເດ້ ຊິນອນຢູ່ເດ້ ເອົາສັງກະສີໂຕນີ້ ມ້າງໂຕນີ້ມາໃສ່ໂຕນີ້ ໂອ້ ມ້າງໂຕມັນຂາດນີ້ ສັງກະສີໂຕນີ້ເນາະ ໂດຍ ຮື້ຕໍ່ໄປພຸ້ນເນາະ ໂດຍ ໂອ້ຍ ຄັນຊິເວົ້າກໍເລັ່ງສະປີດຢູ່ເດ້ນີ້ ມັນຄ່ຳເລີຍເນາະ ໂດຍ ຊິທັນຢູ່ບໍ່ລະອ້າຍ? ຈັກແຫຼະ ຈັ່ງໃດຝົນຕົກມາແລ້ວບໍ່ໄດ້ເຮັດຈັ່ງໃດນີ້ເນາະ ໂດຍ ໄມ້ກົມເນາະ ຖ້າວ່າເຮົາຍຶດຫຼາຍໆໂຕກໍແໜ້ນຢູ່ເນາະ ໂດຍ ໂອ້ ແໜ້ນຢູ່ນີ້ເນາະ ບໍ່ຕີງເລີຍ ປາໂທ້ ສະແດງວ່າຝັງເລິກເຕີບເດ້ນີ້ ເລິກແຮະ ຢ້ານລົມພັດ ຢ້ານມັນປິວ 60 ເຊັນ 60 70 ໂດຍ ໂດຍ ເນາະ ກໍຍັງຢູ່ ອາໄສຢູ່ນີ້ຄືເກົ່າຢູ່ເນາະ ວານຖາມເງິນ ອັນທາງ ອັນນີ້ເນາະ ເຈົ້າຂອງທີ່ດິນເພິ່ນວ່ານີ້ໄດ໋ຊະ ເພິ່ນບໍ່ໄດ້ເວົ້າຫຍັງບໍ່? ເພິ່ນຖາມວານນີ້ ຖາມວ່າແນວໃດ? ເພິ່ນມາຖາມວານນີ້ ເພາະວ່າບໍ່ລີມາສຳພາດ ເຮົາບອກວ່າ 35,000 ອັນນີ້ເພິ່ນວ່າ 35,000 ບໍ່ໄດ້ ເພິ່ນມາວານນີ້ ມານັ່ງໃນຕຽງແຫຼະ ເພາະວ່າຈະຢູ່ມັນກໍຊິເຂົ້າ 5 ເດືອນແລ້ວ ເພິ່ນວ່າ ແລະ 35,000 ບໍ່ໄດ້ ເພິ່ນວ່າ ເອົ້າ ຈະຢູ່ນີ້ ເພາະວ່າມັນເລີຍເດ້ ຕອນເຮົາຕົກລົງກັນນັ້ນ ເພາະວ່າຫາກໍເຂົ້າມາຢູ່ ລາວວ່າ ມັນເລີຍໃກ້ຊິຮອດ 5 ເດືອນແລ້ວ ບໍ່ໄດ້ຫຍັງ ມີແຕ່ 45,000 ລາວວ່າ ປາຍ ເອົ້າ ຄືເພີ່ມຂຶ້ນໄປອີກ ປາຍມັນ 5,000 ລາວຊິໄປແລ່ນເອກະສານ ໂຮງເອກະສານມັນແພງ ລາວວ່າ ອ້າວ ເຮົາໄດ້ຍິນແບບນັ້ນ ມັນແຕ່ງົບແຕ່ນີ້ຍັງຊິບໍ່ພໍຢູ່ ຊິເພີ່ມໄປອີກລະບາດນີ້ ຈົນອີ່ມເລີຍ ວານຈົນບໍ່ຢາກເຂົ້າເລີຍ ໂອ້ ບໍ່ ຕອນທີ່ເຈົ້າຄຸຍກັບເຮົາຕອນນັ້ນນະ ຄືວ່າ 45,000 45,000 ເນາະ 45,000 ບາດນີ້ລາວວ່າຊິລົດໃຫ້ຢູ່ ລາວເວົ້າທຳອິດນະ ອັນຕອນທີ່ວ່າ 35,000 ນີ້ໄດ້ສະ ເວົ້າແຕ່ມື້ໃດສະໂຕນີ້? ເວົ້າແຕ່ມື້ເຮົາເຂົ້າມາຢູ່ພີ້ ຄັນດາວນະ 45,000 ເພິ່ນວ່າ ອໍ ແມ່ນແລ້ວເນາະ ໂດຍ ລາວນະ 45,000 ໂດຍ ແລ້ວບາດນີ້ຖ້າເຮົາຊື້ສົດນະ 35,000 ແມ່ນແລ້ວເນາະ ໂດຍ ໂດຍ ເພິ່ນວ່າຊິລົດໃຫ້ ເຈົ້າເວົ້ານະ ເຄີຍເວົ້ານຳເຮົາ ບາດນີ້ມັນຊ້າ ເພິ່ນວ່າ ມັນຊ້າ ເພາະວ່າຈະຢູ່ກໍຊິເຂົ້າ 5 ເດືອນແລ້ວ ເພິ່ນວ່າ ເອົ້າ ວ່າເຈົ້າມາຢູ່ນີ້ ວ່າຂໍຢູ່ພັກອາໄສນຳ ບໍ່ແມ່ນບໍ່? ເພິ່ງພາກັນ ແບບໃດນະ? ບໍ່ແມ່ນວ່າເຮົາກໍຮູ້ຈັກເພິ່ນ ເພາະວ່າເພິ່ນກໍເປັນເຈົ້າຂອງດິນ ເພິ່ນເຮັດດິນຈັດສັນ ເພິ່ນຢູ່ໃນເມືອງ ກໍແມ່ນຢູ່ ແຕ່ວ່າແບບເຮົາບໍ່ມີທີ່ຢູ່ເດ້ ເຮົາມາຂໍຢູ່ ມື້ວານນີ້ກໍນົບມືໄຫວ້ເພິ່ນຢູ່ ເຮັດໄດ້ຊະເນາະ ໃຜ ມັນບໍ່ມີໃຜດອກ ໃຜກໍຢາກໃຫ້ ໂດຍ ມີແລ້ວ ແຕ່ມັນບໍ່ມີເນາະ ເຮັດຈັ່ງໃດຊະ? ບໍ່ມີ ຄືຕາແມ່ມີເຫັນແຫຼະ ເຮົາວ່າ ເຮົາກໍບໍ່ມີ ເຮົາຂໍຢູ່ກ່ອນ ເຮົາວ່າ ເພິ່ນວ່າບໍ່ໄດ້ ເພາະວ່າແລ່ນເອກະສານຂອງມັນກໍແພງ ເພິ່ນວ່າ ເຮັດອີ່ຫຍັງກໍແພງ ເນາະ ອັນນີ້ໄດ້ຊະນີ້ພີ່ນ້ອງ ເພາະວ່າທາງບໍດີນີ້ເປີດສົມທົບຊື້ທີ່ໃຫ້ເນາະ ເປີດສົມທົບຊື້ທີ່ໃຫ້ ຄືວ່າລາວແຈ້ງນຳເຈົ້າໃນຍອດເທົ່າໃດກໍ? 9,000 ມີຢູ່ 9,000 ເນາະ ເອົາ ຖືວ່າໜ້າຈະມີມາເພີ່ມເຕີມອີກ ກໍຈັ່ງວ່າກັນເນາະ ແຕ່ວ່າຍອດສົມທົບຊື້ທີ່ນີ້ມີການປ່ຽນແປງບັດນີ້ເນາະ ໂດຍ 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 ເພິ່ນປ່ຽນແຜນໃໝ່ ເພາະວ່າຢູ່ເຫິງແລ້ວເພິ່ນວ່າ ເຈົ້າມາຢູ່ນີ້ເລີ່ມຕົ້ນນີ້ໄດ້ຈັກເດືອນແລ້ວຢູ່ນີ້ນະ ລາວວ່າ? 4 ເດືອນປາຍ ຊິເຂົ້າ 5 ເດືອນແລ້ວໄດ໋ ບໍ່ສຽງ ມາຢູ່ນີ້ ເອົາມາຢູ່ນີ້ບໍ່? ໂດຍ ລາວຖາມຄູ່ເດືອນ ຖາມຄູ່ເດືອນ ເພາະວ່າມັນເປັນດິນຈັດສັນ ແລ້ວລາວກໍຢາກໄດ້ເງິນຫັ້ນນະ ເພິ່ນກໍຢາກຂາຍໃຫ້ຄົນອື່ນເນາະ ຄົນອື່ນມີແຕ່ເຂົາຈອງ ເຂົາຈ່າຍເງິນໂລດ ຈອງແລ້ວຈ່າຍເງິນໂລດ ອັນນີ້ກໍທຳມະດາເພິ່ນວ່າ ເພາະວ່າເຮົາຢູ່ໄດ້ຊິເຂົ້າ 5 ເດືອນນີ້ເດ້ ເພິ່ນເຂົ້າມາວານນີ້ ເພິ່ນບໍ່ໄດ້ມາບໍ່ ເພິ່ນເງິນຊິຕັດຫຍ້າ ມາ ຕັດຫຍ້າ ໂອ້ ເທົ່າກັບຕອນນີ້ແບບເອົາເລີ່ມໃໝ່ເລີຍນີ້ 45,000 ແມ່ນບໍ່? 45,000 ເນາະ ບໍ່ໄດ້ຫຼຸດບໍ່ໄດ້ຫຍັງບໍ່? ບໍ່ຫຼຸດບໍ່ຫຍັງ ເພິ່ນວ່າເຮັດເອກະສານກໍແພງ ເພາະວ່າໃຫ້ເວລາຈະຢູ່ນີ້ກໍຫຼາຍເດືອນແລ້ວ ເຈົ້າກໍຍັງບໍ່ໄດ້ຖອກບໍ່ຫຍັງຂ້ອຍ ະວ່າເຮົາບໍ່ມີ ຫາແຕ່ລະມື້ກໍບໍ່ຈັກຊິຊື້ເຂົ້າຊື້ນ້ຳກິນແດ່ ໝູນໃນຄອບຄົວກໍຍັງບໍ່ພຽງພໍ. ແລ້ວບໍ່ພໍຊິໄດ້ ພໍຊິຈ່າຍ. ຢ່າດື້ລູກ ຢ່າດື້ ຢ່າດື້. ຄັນບໍ່ມີງານຮັບຈ້າງກໍແມ່ນບໍ່ໄດ້ເນາະ. ບໍ່ໄດ້. ເອີ ຄືຮູ້ກັນນັ້ນແຫຼະ. ມື້ອື່ນເຮັດຮົ້ວເຂົາ. ມື້ອື່ນເຮັດຮົ້ວເຂົານີ້. ເຮັດຮົ້ວໃສນະ? ນີ້ເຮັດຮົ້ວ ເຮັດຮົ້ວບ່ອນດິນເຂົາຊື້ນີ້. ອໍ ຮັບຈ້າງບໍ່? ໂດຍ. ອໍ ພໍໄດ້ອັນ ໂດຍ ໄດ້ເງິນເນາະ. 150,000 ເພິ່ນໃຫ້ ເພິ່ນໃຫ້ແລ້ວ 150,000. ຄ່າຜັງລະຮົ້ວນີ້ບໍ່? ໂດຍ. ໂອ້ ບັດນີ້ມັນຍັງຊິ ຄວາມຝັນຊິເປັນຈິງຢູ່ບໍ່ສະບັດນີ້ພີ່ນ້ອງເອີຍ? ໄວ້ນ້ອງໄວ້ໄດ້ໄງ? ມັນວ່າ 35,000 ນີ້ ຄຸຍຢູ່ກັບທາງໝໍດີວ່າກໍ 35,000 ກະຕາມທີ່ເຮົາຮູ້ ກໍຄົງຊິບໍ່ຫຼວງບໍ່ຫຼາຍ ສົມທົບຊ່ອຍກັນວ່າ ຄຸຍກັນຢູ່ກ່ອນເຮົາຊິເຂົ້າມານີ້. ແຕ່ວ່າໄດ້ຮັບຮູ້ແບບຊີ້ນີ້ກະ ມັນກໍເຊົາດຶງໄປເພີ່ມເປັນອີກ 10,000 ແລ້ວເນາະ. ໂດຍ. ຄືຕອນເຈົ້າເຂົ້າມາແລກໆນັ້ນນີ້ ເຈົ້າເວົ້າວ່າຊິດາວຜ່ອນລາວຊັ້ນບໍ່? ໂດຍ ໂດຍ. ເອີ ໂດຍ. ແຕ່ວ່າບັດບໍ່ເຄີຍໄດ້ຖອກຈັກເທື່ອ. ບໍ່ເຄີຍໄດ້ຖອກຈັກ ບໍ່ເຄີຍໄດ້ຖອກຈັກກີບ. ບໍ່ເຄີຍໄດ້ຖອກຈັກກີບ. ມີແຕ່ວ່າຢູ່ຊື່ ໆ ຢູ່ຊື່ ໆ. ຊິອອກຄວາມຄິດແນວໃດເດສະບາດນີ້? ເພາະວ່າເພິ່ນກໍຖາມ ເພິ່ນລໍຖ້າເຮົາໄດ້ລູກອອກວິດແລ້ວ ກໍເພິ່ນມາຖາມອີກວ່າ ເພາະວ່າຕອນນັ້ນເພິ່ນຊິເນັ້ນເຮົາ ລາວກໍຫຼາຍບໍ່ໄດ້ ເຮົາໄປຄາຖືພາເດ້ ບັດເຮົາອອກວິດ ອຸ້ມລູກນ້ອຍຢູ່ເນາະ. ໂດຍ ໂດຍ. ຈັກຊິຫາຊິ ຄິດກໍໄດ້ແຕ່ຄິດ ເບິດຄືນກໍຄິດ ຈົນສອດແຈ້ງກໍໄດ້ແຕ່ຄິດ ຈັກຊິຄິດແນວໃດ ຈັກຊິຫາຊິ. ເອົາໄດ້ນີ້ເນາະ ແຕ່ວ່າບັດນີ້ເພິ່ນໃຫ້ເວລາບໍ່ ຫຼືວ່າແບບໃດບັດນີ້? ເພິ່ນໃຫ້ເວລາ ເພິ່ນວ່າເຫິງຊິບໍ່ຈັ່ງຊິໄດ້. ເອີ ເຮົາກໍຍັງບໍ່ຮູ້ ແມ່ມີເອີຍ ວ່າເຮົາຍັງຫາກ່ອນ ເຮົາຈັກຊິຊອກຈັກຊິຫາ ຊິເຮົາກໍຄາລຸ້ນນ້ອຍ ເຮົາວ່າ ໄປໄກກໍບໍ່ໄດ້ ຊິໃຫ້ຜົວໄປເຮັດການເຮັດງານຢູ່ໃນເມືອງກໍບໍ່ມີລົດບໍ່ມີລາງ ໄປໃສກໍຍ່າງເອົາ ເຮົາວ່າ. ມີແຕ່ຍ່າງເອົາ ຄືຕາແມ່ມີເຫັນແລ້ວ ເຮົາວ່າ ແມ່ມີໃຫ້ຢູ່ກໍຢູ່ ເຮົາວ່າ ຂໍເວລາເຮົາກ່ອນ ເຮົາວ່າ ເທື່ອເຮົາຊອກໄດ້ຫາມີກໍໄດ້ ເຮົາວ່າ. ເພິ່ນກໍໃຫ້ເວລາເນາະ. ໂດຍ ເພິ່ນກໍໃຫ້ເວລາ. ຈະເຮັດແນວໃດບາດນີ້? ເພິ່ນວ່າຢູ່ໄປກ່ອນ ມື 10 ນິ້ວແລ້ວນົບເພິ່ນວ່າ ຂໍເວລາເພິ່ນກ່ອນ. ຂອງເຮົາກໍບໍ່ມີບ່ອນຢູ່ເດ້. ເນາະ. ເພາະວ່າເງິນຫາມາໄດ້ແຕ່ລະມື້ ເຮົາກໍໄປຜ່ອນໜີ້ເດ້ ເຮົາກໍເອົາດາວເຂົ້າເຂົາມາກິນ 750,000 ນີ້ ເຂົ້າກັບສັງກະສີນີ້ກໍດາວໃໝ່ອີກ. ສັງກະສີນີ້ຊຸມເຈົ້າຊື້ມາເອງບໍ່ນີ້ກະ? ໂດຍ. ອໍ ດາວຜ່ອນມາເອງສັງກະສີນີ້ເນາະ. ຈ່າຍຕົວນີ້ຈົບແລ້ວ ແລ້ວກໍມາຜ່ອນເອົາຕົວນີ້ຕໍ່. ເອີ ຜ່ອນເອົາສັງກະສີຕໍ່ອີກ. ເນາະ ຜູ້ພີ່ນ້ອງເຫັນໄດ້ອັນນີ້ເນາະ ຄົນນ້ອຍຕິນອນຢູ່ພຸ້ນເນາະ. ນີ້ໄດ້ ນີ້ໄປເບິ່ງລູກ ໄປເບິ່ງນ້ອງ ໄປລຸງ ຈັກໜ້ອຍຍຸງກັດລະບໍ່ຈັກ. ໄປເບິ່ງ ນ້ອງໄປ ໄປນ້ອງມັນໄວ້. ບໍ່ແມ່ນຍຸງກັດໜ້າລະບໍ່ຈັກ ຍຸງຍັງຫຼາຍຊ້ຳຝົນຕົກນີ້. ເອີ ເວົ້າແບບນີ້ນີ້ຕິດຂັດແລ້ວ ເວົ້າແບບນີ້ເນາະ. ເຮົາກໍດີໃຈຢູ່ວ່າເພິ່ນຊິລົດໃຫ້ ບັດລະເພິ່ນມາ ເພິ່ນວ່າເອົາແນວໃໝ່ອີກ ເພິ່ນວ່າໃຫ້ຢູ່ເຫິງແຫຼະ ເດືອນໃດວ່າຊິໄດ້ກໍບໍ່ໄດ້ອີກເທື່ອ ເພາະວ່າຄົນອື່ນມັນບໍ່ໄດ້ຍາກ ຄືວ່າ ພໍແຕ່ມາຖາມແລ້ວເຂົາຖອກໂລດ. ດຽວເວົ້າກັບຄົນມີເນາະ ມັນກໍງ່າຍເນາະ ກໍຕ້ອງເຂົ້າໃຈຫັ້ນນະ ເວົ້າກັບຄົນມີເພິ່ນກໍໃຫ້ ຄົນເຮົາບໍ່ມີກໍຄືບໍ່ມີເນາະ. ໂດຍ. ຊິໃຫ້ເວົ້າແນວໃດ ມັນມີແຕ່ຂໍຢູ່ກ່ອນຫັ້ນແຫຼະ ຂໍນຳຫັ້ນແຫຼະ ຄືເຈົ້າເວົ້ານຳລາວຫັ້ນແຫຼະ. ໂດຍ. ສາມຫາໄດ້ເນາະ. ໂດຍ. ຫາທາງອອກແນວໃດບາດນີ້ເນາະ ທີແລກວ່າ 35,000 ກໍຍັງວ່າພໍມີຫວັງຢູ່. ໂດຍ. ພໍພູດຄຸຍນຳກັນກໍເອົາ ດຽວທາງຊຽງຊິເຂົ້າໄປອັບເດດ ແລ້ວກໍແຈ້ງພີ່ແຈ້ງນ້ອງນຳ ເພື່ອມີເພິ່ນຜູ້ໃຫຍ່ຊົດຊ່ອຍນະ ເພາະວ່າຄືເຮົາເຫັນນີ້ແຫຼະ ມີແຕ່ລູກນ້ອຍຄົນນ້ອຍໃນຕອນນີ້ນະ. ສະເພາະທີ່ຊົນທີ່ເຊົານີ້ມັນກໍ ຈະທົນແຫຼະພີ່ນ້ອງ ມາເຈີໂຕນີ້ອີກບາດນີ້ເນາະ. ໄປຢູ່ໃສ ຄັນວ່າລາວໃຫ້ອອກໄປເລີຍກະ ອອກກໍຍັງບໍ່ຢາກອອກ ແລ້ວຄັນວ່າເພິ່ນວ່າບໍ່ໃຫ້ຢູ່ ບໍ່ໃຫ້ຢູ່ກໍຈະເປັນນົບອີກແຫຼະ ບໍ່ມີບ່ອນຢູ່ ບໍ່ມີບ່ອນໄປ ຈັກຊິໄປທາງໃດ ລູກກໍຫຼາຍ ລົດກໍບໍ່ມີ ຈັກຊິຮຸບໄປໃສ ບໍ່ໃຫ້ຢູ່ ຈຳເປັນຂໍຢູ່ຕໍ່ອີກ. ມັນກໍຕິດຂັດຕົງທີ່ວ່າເຈົ້າເຂົ້າມາແລ້ວ ເຈົ້າເວົ້າວ່າຊິຢູ່ ແລ້ວຂໍຜ່ອນເພິ່ນເນາະ. ໂດຍ ໂດຍ ໂດຍ. ໂຕນີ້ແຫຼະ ເພິ່ນຮັບປາກເພິ່ນເດ້ ເຈົ້າຮັບປາກເພິ່ນເດ້. ໂດຍ ໂດຍ. ບັດນີ້ມັນ 4-5 ເດືອນແລ້ວ ເຈົ້າຍັງບໍ່ທັນໄດ້ຜ່ອນເພິ່ນຢູ່ເນາະ. ໂດຍ. ຍັງບໍ່ທັນໄດ້ຜ່ອນຈັກບາດຈັກກີບຢູ່ ບາດນີ້ກໍບໍ່ຕິເພິ່ນເນາະ. ເອີ ກໍບໍ່ຕິເພິ່ນ ເພິ່ນກໍຢາກໄດ້ເດ້. ວ່າເພິ່ນກໍຢາກໄດ້ ເພາະວ່າຄົນມາຊື້ດິນມັນມີແຕ່ຄົນມີ. ເຮົາກໍຄິດເຫັນຢູ່ ເພາະມັນມີແຕ່ຄົນມີມາຊື້ດິນຫັ້ນ. ໂດຍ. ອ້າວ ເນາະ ທີ່ດິນກໍນີ້ແຫຼະເນາະ ຫຼັກໝ່ອງພັງໝ່ອງນີ້ບໍ່? ໂດຍ. ເພາະວ່າທີ່ດິນຈັດສັນນີ້ຄືເວົ້າຫັ້ນແຫຼະພີ່ນ້ອງ ສ່ວນຫຼາຍເຂົາເຈົ້າເຮັດເປັນຕອນໆໄວ້ ກໍເອົາໄວ້ໃຫ້ຂາຍໃຫ້ຄົນທີ່ເພິ່ນຢາກຊື້ໄວ້. ຫັ້ນແຫຼະເນາະ ມີແຕ່ວ່າຂໍນຳເພິ່ນຫັ້ນແຫຼະ ຂໍນຳເຈົ້າຂອງທີ່ດິນ ແລ້ວເຮົາຢູ່ກ່ອນ ສາມເຮົາ ສາມໄດ້ເນາະ. ໂດຍ ສາມຫາໄດ້. ສາມຫາໄດ້ ສາມມີ. ຄັນຊິວ່າກໍຄືໃນລາຄາ 35,000 ນີ້ປຶບນີ້ມານີ້ແມ່ນຈ່າຍຊື້ເລີຍເນາະ. ໂດຍ. ທີດຽວ. ໂດຍ. ແຕ່ວ່າລະບົບໂຕທີ່ວ່າ 45,000 ນີ້ຄືລະບົບຜ່ອນຈ່າຍ. ໂດຍ. ຜ່ອນຈ່າຍ ເພິ່ນເວົ້າໃໝ່ແລ້ວ ເພິ່ນບໍ່ລົດບໍ່ຫຍັງ ເພາະວ່າເຮົາຢູ່ຍາວນານແຫຼະ. ຊິໃຫ້ເດືອນໃດກໍຍັງບໍ່ມີອີກເທື່ອ. ແຕ່ກີ້ນະເພິ່ນໃຫ້ຜ່ອນນັ້ນ ມັດຈຳ 10,000 ແລະ ແຕ່ລະເດືອນ ເດືອນ 5,000 5,000 ຄູ່ເດືອນ ຄູ່ເດືອນ ເດືອນ ບໍ່ໃຫ້ກາຍເດືອນ. ແນວແຫຼະ. ໂດຍ. ວາງນະ 10,000 ເນາະ. ໂດຍ. 10,000 ບາດ. ໂດຍ. ແລະເດືອນຕໍ່ໄປຄືເດືອນລະ 5,000. ໂດຍ. ເດືອນລະ 5,000 ບາດ. ໂດຍ. ຕາມທີ່ເງື່ອນໄຂ. ໂດຍ. ແຕ່ວ່າເຮົາບໍ່ໄດ້ວາງ ແລະ ໂດຍ ເຮົາບໍ່ໄດ້ຜ່ອນ. ໂດຍ. ເພາະວ່າເຮົາຢູ່ຫຼາຍເດືອນແລ້ວ ເພິ່ນວ່າຊິເຂົ້າ 5 ເດືອນແລ້ວ ເພິ່ນບອກວ່ານີ້ ມັນກໍທຳມະດາຄືເກົ່າ ເພິ່ນວ່າ. ຄັນເຮົາມາປຶບ ມື້ເຮົາຕົກລົງກັນປຶບ ໃຫ້ 35,000 ນັ້ນໄດ້ ເພິ່ນວ່າ. ໂດຍ. ມັນຫຼາຍເດືອນລະ. ອັນນີ້ເພິ່ນມາມື້ວານນີ້ເນາະ. ໂດຍ. ໂດຍ ໂດຍ. ເອົາ ຄັນວ່າທາງເອື້ອຍເພິ່ນມາກໍມີແຕ່ວ່າເຮົາກໍແຈ້ງຂໍເພິ່ນຢູ່ນຳອີກຫັ້ນແຫຼະເນາະ ເຮັດຈັ່ງໃດຊະ. ໂດຍ ໂດຍ. ຊ່ອຍກັນນີ້ແຫຼະ ມັນ ໂດຍ ບໍ່ຮູ້ວ່າຈະຊິໄປທາງໃດ. ຕອນນີ້ກໍກຳລັງລວບລວມຍອດສົມທົບຢູ່ເນາະ. ໂດຍ. ຈັກຊິໄດ້ຍາມໃດໄດ້ ແຕ່ວ່າມັນກໍຈົນໄດ້ພຸ້ນແຫຼະເນາະ ຄັນບໍ່ໄດ້ກໍຈັ່ງແຈ້ງຈັ່ງວ່າກັນ. ໂດຍ. ໂອ້ຍເນາະ ບາດນີ້ເນາະ ພາກັນບຸກມຸງໂຕນີ້ບາດນີ້. ໂດຍ. ຊ່ອຍກັນ ກຳລັງປອກນັ້ນຢູ່. ອອກມານອກພີ້ກ່ອນກໍໄດ້ ເນາະ. ໂຕນີ້ນີ້ແລ້ວ ເພິ່ນລະຈັ່ງຮື້ອອກເນາະ. ໂດຍ. ຮື້ມ້າງອອກໂຕນີ້. ໂອ້ ຄ່ອຍເດີຫາເດີ. ຕາມນ້ອງລູກ ອອກແຕ່ນ້ອງ ອອກ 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 ຢ່າດື້. ໂອ້ ຍັງນ້ອຍຢູ່ຊ້ຳເນາະ. ຢູ່ດີ ຢູ່ດີລູກ ບໍ່ດື້. ເນາະ ຕາມນັ້ນແຫຼະຊະເນາະ. ເຮັດຈັ່ງໃດພີ່ນ້ອງເອີຍ ມີແຕ່ເຮົາກໍເບິ່ງແຍງຊ່ອຍກັນນັ້ນແຫຼະເນາະ ເປັນມະນຸດນຳກັນ ຂໍນຳກັນນັ້ນແຫຼະ. ອົດທົນສູ້ ສາມເຮົາຫາໄດ້ກ່ອນ ເພິ່ນມາກໍແຈ້ງແລ້ວ ຂໍເພິ່ນກ່ອນຫັ້ນແຫຼະເນາະ. ໄປ ຕາມນັ້ນແຫຼະ ສາວບົວຊຽງກໍຊິໄດ້ເດີນທາງອອກກ່ອນບັດນີ້ເດີ. ໂດຍ. ດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ວ່າເປັນຈັ່ງໃດ ມາຈັ່ງໃດເພີ່ມເຕີມຈັ່ງວ່າກັນເນາະ. ນັ້ນແຫຼະ ມີແຕ່ອັນເຝີແລ້ວ ທາງບົວຊຽງກໍຊື້ມາຝາກພາກັນກິນເດີ. ໂດຍ. ເນາະ ເອົາ ຕາມນັ້ນເດີສາວເທເດີ. ໂດຍ ເອົາ ຢູ່ດີມີແຮງເນາະ. ໂດຍ ໄປ ສາວຕຶງເຮົາ ນົບໄປໜ້ອຍ. ສະບາຍດີ. ໄປລູກ ພາກັນໄປນັ້ນເດີ ບັດນີ້ເດີ. ເອົາ ບໍ່ສຽງອັນນີ້ນະ ຍັງບໍ່ທັນໄດ້ມີຊື່ຢູ່ ຄົນນ້ອຍກໍເນາະ. ນັ້ນ ຕື່ນແລ້ວ ເນາະ. ເອົາ ມາເບິ່ງທາງນີ້ກ່ອນ. ສາຍຢາງກໍແມ່ນດຶງມາແຕ່ພຸ້ນລະພີ່ນ້ອງເນາະ. ໂອ້ ເນາະ ນີ້ປອກເອົາເຮັດອັນຮາວມັນໄວ້ເນາະ. ໂດຍ. ຄັນໃສ່ເບິດເປືອກມັນເລີຍ ມັນບໍ່ນັ້ນບໍ່? ມັນມອດເຈາະ. ໂອ້ ມັນມີມອດເຈາະເນາະ. ໂດຍ. ໂອ້ ໄປ ເຮົາກັບກ່ອນບັດນີ້ອ້າຍເດີ. ໂດຍ ຕາມນັ້ນແລ້ວເນາະ. ເອົາ ໄດ້ກັນຢູ່ດີມີແຮງ ໂຊກດີເນາະ. ໂດຍ ໄປ ມາກິນເຂົ້າກັບພີ່ນ້ອງເນາະ ຊິຍົກຍ້າຍຂຶ້ນມື້ນີ້ແຫຼະເນາະ. ມືດຈື່ຄືຢູ່ນີ້ ພໍແລ້ວນີ້ເນາະ. ໂອ້ຍ ໂທ້ ເອົາໄປຫາເດີ ເດີ ກັບກ່ອນບາດນີ້ ກັບກ່ອນ ກັບກ່ອນເນາະ. ນະເນາະ ກະສະຫຼຸບແລ້ວນີ້ກະທີ່ດິນເນາະ ມີການປ່ຽນແປງເນາະ ເຈົ້າຂອງທີ່ດິນມາພູດມາຄຸຍມື້ວານນີ້ພີ່ນ້ອງເນາະ ກັບທາງສາວເທ ເພາະວ່າສາວເທກ່ອນໜ້ານີ້ຄືຈະເຂົ້າມາຢູ່ນີ້ນີ້ ຄືແຈ້ງບອກວ່າຈະຜ່ອນລາວ ໃຊ້ລະບົບວາງ ແລ້ວກໍຜ່ອນດາວ ແຕ່ວ່າລາວບໍ່ໄດ້ຜ່ອນຈັກກີບນະພີ່ນ້ອງເນາະ ກໍຢູ່ມາໄດ້ 4-5 ເດືອນແລ້ວ ກໍທາງເຈົ້າຂອງທີ່ດິນເພິ່ນກໍໄດ້ມາພູດມາຄຸຍໃໝ່. ເພິ່ນອາດຈະໄດ້ຕິດຕາມເບິ່ງໃນຄລິບວ່າ ໃນລາຄານີ້ 35,000 ນີ້ຄືເຮົາຊື້ສົດເດ້ ຄືຍົກຕົວຢ່າງນີ້ຄືເຮົາມີເງິນນີ້ເຮົາໄປຊື້ປັບນີ້ໃນລາຄາ 35,000 ແຕ່ວ່ານີ້ໃນລະບົບຜ່ອນເດ້ພີ່ນ້ອງ ໃນລາຄາ 45,000 ນີ້ເນາະ. ອັນນີ້ເພິ່ນມາພູດມາຄຸຍຊີ້ແຈງໂຕນີ້ມື້ວານນີ້ກັບທາງສາວເທ. ອັນນີ້ລາຄານີ້ 45,000 ນີ້ຄືລາວເຂົ້າມານີ້ ລາວວ່າຈະເຂົ້າມາຢູ່ແບບໃຊ້ລະບົບຜ່ອນເອົາ ແຕ່ວ່າບໍ່ໄດ້ຈ່າຍຈັກບາດຈັກກີບເນາະ ຈົນຮອດ 3-4 ເດືອນນີ້ ກໍໄດ້ມີຕ້ອງເຄຍໂຕນີ້ແຫຼະ ພີ່ນ້ອງ ເຈົ້າຂອງທີ່ດິນເພິ່ນມາບອກ. ເທົ່າກັບຕອນນີ້ກໍມີແຕ່ວ່າທີ່ດິນແປງນີ້ເນາະ ໃນລາຄາ 45,000 ບາດ ກໍແມ່ນຈົບເລີຍພີ່ນ້ອງເອີຍເນາະ ເພິ່ນບໍ່ໄດ້ຫຼຸດໃຫ້. ເອົາເນາະ ຈັ່ງໃດກໍພີ່ນ້ອງເອີຍ ຄືເກົ່າຄືເດີມເນາະ ຝາກພີ່ຝາກນ້ອງເບິ່ງນຳກັນເດີພີ່ນ້ອງເນາະ. ເດັກນ້ອຍຕາດຳໆນີ້ພີ່ນ້ອງ ຫາກໍເກີດນີ້ກໍເນາະ ຈັກຊິເປັນມາຈັ່ງໃດເນາະ. ຕອນນີ້ຍອດສົມທົບນີ້ທາງບໍ່ດີນີ້ມີຢູ່ໝື່ນນ້ອຍໆນີ້ແຫຼະພີ່ນ້ອງເນາະ. ຍັງຂາດຫຼາຍພີ່ນ້ອງເນາະ. ໄປຊະເນາະ ທາງບໍ່ຊຽງກໍມາຢ້ຽມຢາມຖາມຂ່າວອັບເດດກະນີ້ແຫຼະພີ່ນ້ອງເນາະ ໄດ້ພູດໄດ້ຄຸຍຊີ້ແຈງນຳກັນເນາະ. ກໍຊິໄດ້ຂໍໂຕເດີນທາງລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນ ສະບາຍດີ.